ຄັນບໍ່ລົ້ມນີ້ໄດ້ຍິງໝູໄປໃນທັບໂລດມື້ນີ້ນະ ມັນໄດ້ກິນກ່ອນແລ້ວ. ອໍ ຢ່າຫາຍເດ້ ມາບໍ່ທັນເດ້ກັບມັນນະ ມັນໄດ້ກິນກ່ອນ ມັນລົ້ມແຮງເດ້ມື້ນີ້ນະ. ຮຽບຮ້ອຍ ກະໄນກໍເຫາະດິນ ບໍ່ສັກເອິດກໍເຫາະດິນ. ກາບທັກທາຍສະບາຍດີຕອນເຊົ້າໆ ມື້ນີ້ກະກຳລັງຊິຕຽມໂຕອອກຫາລັດເຊົ້າອີກມື້ນີ້ ຊິອອກໄປທາງນີ້ມື້ນີ້ນະ ອອກໄປທາງອັນນ່າ ທາງນາຈັນນ້ອຍກ່ອນ ທາງອັນຫ້ວຍໂດນນ້ອຍນີ້ ບໍ່ວາດເຫັນໝູແລງວານນີ້ ພອຍບັກໃຫຍ່ພຸ້ນເນາະ ມັນຫາເອົາກິນໝາກກະບົກຂອງນີ້ນະ. ອອກໄປຫາລັດເຊົ້າກ່ອນບາດນີ້. ກໍເຫາະ ກໍເຫາະ ທົ່ງອຸ້ມ. ມື້ນີ້ກະເປັນມື້ສຸດທ້າຍແລ້ວມື້ນີ້ ຊິນຳພາກັນມາແຕ່ຫາຍິງ ແລ້ວກະຊິໄດ້ພາກັນປັ່ນເຂົ້າປັ່ນນ້ຳ ແລ້ວກະພາກັນກັບແລ້ວມື້ນີ້ນະ ເປັນຕອນທ່ຽງພຸ້ນແຫຼະຊິໄດ້ກັບກະ ພຸ້ນແຫຼະ ໂອກາດໜ້າພຸ້ນແຫຼະ ຂຶ້ນມາໃໝ່ອີກ ມາລອບນີ້ກະຍັງບໍ່ໝານສັດໃຫຍ່ ພໍແຕ່ໄດ້ຢູ່ໄດ້ກິນນະ ກະເຫາະກະແຕໄປແບບນັ້ນແຫຼະ ແຕ່ລະມື້ກະຍັງບໍ່ໝານສັດໃຫຍ່ເລີຍດອກນະ. ແຕ່ເກົ່ານະ ໝາກກະແຕໜາມນີ້ນະ ໝູກິນຂະໜາດ ໝາກກະແຕໜາມ ກົກແຄມນ້ຳປະຈັນໂຕນີ້ນະ ດົກເລີຍປີນີ້ ໝູຍັງບໍ່ທັນເຮົາມາກິນຢູ່. ຍິງແລ້ວ ຍິງກະໄດ້ ຈັກຖືກບໍ່ຖືກ. ມັນກິນໝາກກະບົກຢູ່ຫອນນັ້ນແຫຼະ ສອງໂຕກະໄດ້ກະ ແນ່ ຄືບໍ່ເຫັນບາດນີ້ ສົງໄສບໍ່ຖືກບໍ່ຈັກນີ້ ຮຽບຮ້ອຍແລ້ວຄົນ ນີ້. ຫ້ກະເຫາະດິນນີ້ ບ່າວສັກເອີ້ນກະເຫາະດິນ. ໂອ້ ກົກນີ້ກໍໝູກິນຢູ່ນະ ນີ້ໝູໄດ້ກິນໂຕນີ້ນະ ໝູປ່າເຮົາມາກິນສາມສີ່ມື້ຜ່ານມານີ້. ປາໂທ້ ຂ້າງໃນກິນກໍຫຼາຍກົກນີ້ນະ ຕອນແລງນີ້ຄືຊິໄດ້ມີກະເຫາະເຮົາບໍ່ຈັກ. ປາໂທ້ ໝູປ່າກິນກໍຫຼາຍເດ້ ນີ້ໝູປ່າກິນຂາວໆຢູ່ແຖວນີ້ນະ. ໂອ້ ໝູປ່າກິນຕະຫຼອດນີ້ ນີ້ໆ. ໝາກກະແຕບນີ້ ໝູກິນໝາກກະແຕບນີ້. ໝາກກະແຕບ ກະເຫາະກໍໄດ້ກິນຫຼາຍເດ້ ນີ້ ເໝັນກໍກິນໄດ້ໝານີ້ນະ. ພໍ້ໝູແລ້ວທຸກຄົນເອີຍ ພໍ້ໝູລຸ້ນໃໝ່ໆເລີຍນີ້ ນີ້ໆ ໃໝ່ໆເລີຍນີ້. ພໍ້ມື້ເຊົ້ານີ້ ຕອນເຊົ້ານີ້ມາບໍ່ທັນນີ້ ມັນຫຼຸດກ່ອນນີ້. ຫຼຸດໃໝ່ເລີຍ. ມາບໍ່ທັນໝູແລ້ວ ໝູມັນເຮົາໄດ້ໄປຊິພັນແລ້ວ ມັນອອກຫາດຸດມາກິນຕອນເຊົ້ານີ້ນະນີ້ ຈົນໝົດ ໝົດແຖວນີ້ນະ. ໂອ້ຍ ຫາຍມາບໍ່ທັນ ມັນເຮົາໄດ້ໄປຊິພັນແລ້ວໝູນະ ໝູນະ ສີ່ຫ້າໂຕ. ຕອນນີ້ນະພໍ້ໝູປ່າແລ້ວ ສົງໄສມັນຕື່ນຕອນເຮົາຍິງກະໄນຢູ່ອັນກົກກະບົກນັ້ນແຫຼະ ໝູປ່ານີ້ນະ ໝູສີ່ຫ້າໂຕ ມື້ເຊົ້ານີ້ໂລດ. ບາດນີ້ລະຊິໄປຫາລັດໝູກ່ອນ ໄປນຳເບິ່ງນະ ມັນຊິ ຫຼືວ່າມັນຍັງດຸກິນຢູ່ບໍ່ຕອນນີ້ນະ ຫຼືວ່າມັນເຮົານອນໄປຊິພັນບໍ່. ນີ້ ດຸດໃໝ່ໆເລີຍຕອນເຊົ້າແລ້ວນີ້ ຊິນຳເບິ່ງນະ ມັນຊິດຸດຢູ່ດົງນີ້ບໍ່ ໝູປ່ານະ. ພໍ້ໝູເປັນ 10 ກວ່າໂຕ ໝູນີ້ນະ ຫຼາຍເລີຍ. ໃໝ່ໆຢູ່ເລີຍ ນຳເບິ່ງໝູກ່ອນ ນີ້ ດຸດກິນໃໝ່ເລີຍ. ໂອ້ຍ ພາດໂອກາດແລ້ວທຸກຄົນເອີຍ ໝູມັນໄດ້ກິນບ່າວສັງກ່ອນນະ. ນີ້ມັນດຸດເອົາກິນ ມັນເຮົາໄປຊິພັນແລ້ວ ມັນເຮົາກະຖືມໂຕນີ້ນະ. ປ້າ ຄັນບໍ່ລົ້ມນີ້ໄດ້ຍິງໝູມັນໄດ້ທັບໂລດມື້ນີ້ນະ ມັນໄດ້ກິນກ່ອນແລ້ວ. ພໍຢູ່ຫາຍເດ້ ມາບໍ່ທັນເລີຍກັບມັນນະ ມັນໄດ້ກິນກ່ອນ ມັນລົ້ມແຮງເດ້ມື້ນີ້ນະ. ນີ້ ຕອນບ່າວສັງຢູ່ທາງອັນ ບ່ອນອັນຈອມນົກຄໍເມື່ອກີ້ນະ ມັນຢູ່ນີ້ ໝູດຸດເອົາກິນຢູ່ມຸມນີ້ ໝູນະ. ປ້າ ໝູເປັນ 10 ກວ່າໂຕ ໝູນະ. ຢ່າຫາຍແລ້ວບາດນີ້ ພາດໂອກາດແລ້ວ. ໄປແລ້ວ ໄປແລ້ວ ທຸກຄົນ ໄປແລ້ວ. ພໍ ສຽງກະນາວມັນທຶນໄປແລ້ວ. ໝູຍັງບໍ່ໄດ້ອອກ ຕອນແຂ້ງມັນປາຍຊິພັນນີ້ນະ ຜູ້ກໍເຫາະທ້ອງແຊວໄປແລ້ວ. ໂອ້ຍ ອໍ ມັນຢູ່ນີ້ນີ້ ມັນຢູ່ໝ່ອງນີ້ນີ້. ຕອນບໍ່ຊ່າງອັນ ວ່າມັນເຫົ່າປາຍຊິພັນ ມັນຍັງບໍ່ທັນເຫົ່າ ມັນເຫົ່າ ມັນເກອອກ ມັນຢູ່ແຄມນີ້. ແຕ່ນຫຶ່ນກໍເຫາະທ້ອງແຊວໄປແລ້ວພຸ້ນ. ອໍ ໝູເປັນ 10 ກວ່າໂຕໝູນະ. ສຸດຕຸຍແລ້ວ ແລ່ນມາລັດໝູກໍສຸດຕຸຍ ຈັກໄປທາງໃດເລີຍບາດນີ້. ຄົກກວ່າແຖວນີ້ກະ ປ້າ ໝູແລ່ນຂຶ້ນເໜີພູຂຶ້ນຫາຫຶ່ນໝູນະ ກໍເຫາະທ້ອງແຊວ ແລ່ນລັດກໍບໍ່ທັນຊ້ຳ ມັນຫົກທາງນີ້ນະ. ຕຸຍເຂົາໄດ້ສຸດ ເອົາຊິຕຸຍນີ້ກະ ໂອ້ ເສຍດາຍໝູເດ້. ຄັນບໍ່ລົ້ມມື້ນີ້ນະ ໄດ້ຍິງໝູແທ້ມື້ນີ້ນະ. ມັນໄດ້ກິນເທົ່າກ່ອນເນາະ. ພໍກໍເຫາະກໍບໍ່ໄດ້ຍິງມັນ ແຕ່ວ່າຍິງແລ້ວຍິງອັນນະ ກະຈອກອັນນະ ຍິງຢູ່ຄອນຕອນນັ້ນແຫຼະ. ເຮົາໄປເບິ່ງກ່ອນ ຊິຖືກບໍ່. ນີ້ ຮຽບຮ້ອຍແລ້ວທຸກຄົນເອີຍ ກະຈອນ. ປ້າໂຕ ໝຸ່ນຄັກໝຸ່ນແນ່ເລີຍ ໄດ້ສອງໂຕແລ້ວ ກະຈອນໂຕໜຶ່ງ ແລ້ວກັບກະໄນໂຕໜຶ່ງ ມື້ນີ້ນະ ພໍໝູປ່າ. ຄັນມີສອງຄົນລັດນຳກັນມື້ນີ້ນະ ໄດ້ທັບໂລດໝູມື້ນີ້. ໂອ້ຍ ມັນລົ້ມແນ່ມື້ນີ້ກໍບໍ່ຕິດອກ ລົ້ມກໍແຫ້ງເລີຍ. ຕອນນີ້ກໍມາພໍ້ອັນພານປາຊິວຢູ່ທາງນັ້ນ ໂສດເພິ່ນມາລັດໝູ ແຕ່ວ່າພາກັນລັດແລ້ວຕອນນີ້ນະ. ພານປາຊິວໄປທາງນະ ນີ້ບ່າວສັກນະ ຊິເຮົາທາງນີ້ ຊິລັດໝູລັດໂຕໜ້າມັນນີ້ ມາເບນແລ້ວ ແຖວທາງນີ້ກໍມັນຍັງໝູຍັງບໍ່ຄວາມນະ ທາງນີ້ນະ ສະແດງວ່າໝູຍັງຢູ່ດົງນີ້ຢູ່ ພາກັນລັດກ່ອນ. ນັ່ງຟັງສຽງມັນກ່ອນ ນັ່ງລັດໜ້າໝູຕອນນີ້ນະ ນັ່ງຟັງສຽງມັນກ່ອນ. ພາກັນລັດໝູກັບພານປາຊິວກໍ ມັນບໍ່ຊອດມາພີ້ຊ້ຳໝູເນາະ ສົງໄສມັນເກວລົງເຊໂດນພຸ້ນແຫຼະໝູເນາະ. ໂອ້ ພາກັນກັບບ່ອນແລ້ວ ເມື່ອຍນຳລະໝູ ເມື່ອຍລັດແລ້ວ ກັບບ່ອນກ່ອນ. ປາໂຕ ຈົນເມື່ອຍມື້ນີ້ ແຕ່ວ່າຍັງໄດ້ພໍໄດ້ກິນຢູ່ ໄດ້ສັດນ້ອຍ ໄດ້ກະໄນກະໂຕໜຶ່ງກັບກະຈອນໂຕໜຶ່ງມື້ນີ້. ມາຮອດບ່ອນແລ້ວລົມແຮງໆ ໂອ້ ເອົາບ່ອນກ່ອນບາດນີ້ ພາກັນປັ້ນເຂົ້າປັ້ນນ້ຳແລ້ວກໍເມືອມື້ນີ້ ຍັງບໍ່ໝານສັດໃຫຍ່ເລີຍລອບນີ້. ພໍໝູມື້ເຊົ້ານີ້ກໍບໍ່ໄດ້ຍິງ ມັນໄດ້ກິນກ່ອນ. ໂອ້ ບໍ່ວາດເພິ່ນມາແລ້ວບໍ່? ໂອ້ ໜຶ້ງເຂົ້າລະ. ນີ້ ມາຮອດວາດເພິ່ນໜຶ້ງເຂົ້າລະ. ນີ້ເລີຍ ພວກເຈົ້າເຂົ້ານີ້ນະ. ບໍ່ໄດ້ເລີຍ ໄດ້ບໍ່? ໄດ້ສອງໂຕ. ເອົາ ມັນໜາກະໄນນະ. ປາຍພຸ້ນລະ. ແນ່ ບ່າວປັນມັນກໍໄດ້ກະເຫາະໂຕໜຶ່ງບໍ່? ນົກໂຕໜຶ່ງບໍ່? ເຫາະໜຶ່ງ ນົກໂຕໜຶ່ງ. ແນ່ ລົມພັດຕົກ ນົກອີກເກັບເອົາແລ້ວ. ເອີ ຫັ້ນນະ ລົມແຮງ. ສຸກແລ້ວບໍ່? ເຂົ້າໃສ່ເຂົ້າກ່ອນບາດນີ້ ນີ້ ຈົນ 10 ໂມງ ສ່ຳກິນເຂົ້າທ່ຽງລະ ກິນເຂົ້າເຊົ້າແຕ່ລະມື້. ໃສ່ເຂົ້າກ່ອນ. ເອົາລະ ເຕັມໂຫດເຂົ້ານີ້ກໍພິລຶກແຫຼະ ໜຶ້ງເຂົ້າ. ຍາວ ປາ ສ່ຳໜຶ້ງລະຫວ່ານໂລດເນາະ. ເອີ ໜາດເລີຍ. ປາດໂຕ ເຮັດກິນໄດ້ເລີຍມື້ນີ້ນະ. ລາບກ້ອຍບໍ່? ກ້ອຍເຜີ? ຄົວບໍ່? ແກງເອົາບໍ່? ກະແຕກະຈອນບໍ່? ຕົ້ມນ້ຳບໍ່? ກະໄນບໍ່? ມີວິທີກິນແລ້ວບໍ່? ກິນແລ້ວເດ້ ແຕ່ເພິ່ນມານີ້ແລ້ວບໍ່? ອັນນັ້ນບຸນນະ ບໍ່ເຊວ ເຮັດແລ້ວກິນ ພາໄປຊິວ ຕອນ ໂຄແກງເອົາມື້ນີ້ສົດນ້ຳ ສົດນ້ຳພໍໄດ້ແຫ້ງບືນເມືອທາງຈັກໜ້ອຍເນາະ. ເຮົາກິນກ້ອຍ ບຸນກໍເປັນນ້ຳ ຢູ່ໜອງປາເຢນເດ້ ຢາພໍໄດ້ໄປຕັດກວ່າ ເຕີລະຫວາ ພໍໄດ້ກິນຢູ່ ບຸນຢາ ຢູ່ເທິງເຕີນະຫວາ ຄືຈັບຫັ້ນ ໂອ້ຍ ນ້ຳປາຫຼາຍຈັ່ງທອງ ໂອ້ຍ ອາປາກົດ ຫຼາຍປານະ ແລ້ວກໍຊິເນາະ ປາຈາດ ປາໄລ່ໄກ່ນີ້ ປ້າໂຕ ຄືເຮົາລຳນາເນາະ ຫາປາກິນນະ ຫາປາເນາະ ເທື່ອໜ້າເນາະ ຖືມາໄດ້ເທື່ອນະ. ອ້າວ ມື້ນີ້ເປັນສີມືເຮັດກິນ ລອງມືສີມືຜ່ານປາຊິວເພິ່ນ ແຊບບໍ່ເຮີ້ຍ? ແຊບ ແຊບຄືເກົ່າຫັ້ນແຫຼະ ເພິ່ນເຮັດກະ ໂອ້ ເອົາແກງສົດນ້ຳສົດໃນ ໄດ້ເຮງໃຫຍ່ແລ້ວ ເນາະ ໄດ້ໝູໄດ້ຊັ້ນເນາະ. ເອີ ຄືນະ ຕອນນ້ອຍໆເນາະ ມັນໄດ້ຫຼາຍ ຕອນໃຫຍ່ມັນມີໄດ້ຫຼາຍໄດ໋. ແມ່ນກິນ ຂອງກິນມີໝົດ ນີ້ຍັງມີມານ ມື້ຄືນນີ້ກໍມີໝົດ. ແກງນີ້ໄດ້ແຊບໄດ໋ ໄດ້ບົບມາຜຶກຊື່ນີ້ ແຊບ ຊະແງະໄຫຫາວລົງໄປ ໂອ້ຍ ເບັດເກາະຫູ ເບັດລ່າ ຄືເອົາ ແມ່ນຫູວີນກະ ບ້າ. ເອີ ແມ່ນລະ ແວະເອົາມາຄື ບໍ່ໄດ້ມາໂທຈັກໜ້ອຍນະ. ເອີ ແມ່ນລະ ເອີ ຊະແງະໄຫ ລົກມື ແກງໃສ່ປູໃສ່ປາ ຫອມແຊບໄດ໋. ເອົາເຜັດໆເນາະ. ເອົາ ບ້າ ເຜັດບໍ່ຈັກ ດີ ເຜັດແລະ ສູດນ້ຳສູດໃນ ເອີ ວ່າມັນແຫ້ງມັນອອກອີ່ຫຼີເດ້. ອ້າວ ສຸກກ່ອນຍາວນຳ ສຸກແລ້ວ ເດ້ ວຳລະ ວຳໄປແລ້ວ. ເອີ ໜ້ອຍໜຶ່ງ ເດີເສີບໍ່ໄດ້ກິນລະມາ ໄປຫາໃໝ່ອີກແລ້ວເດ້. ໂອ້ ຂີ້ກະໄນຂົມຄັກເລີຍນະ. ເອົາໃສ່ຫຼັງຄາຂຶ້ນອີກ ຄືກ່ອນນີ້ເດ້. ເອົາ ຍັງໝໍ້ເດີ ຍັງໝໍ້ ຍັງໝໍ້. ດຽວຈັດ ມາ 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 ມື້ນີ້ກິນກະໄນມື້ນີ້ ກິນກະເຫາະຫຼາຍມື້ແລ້ວເນາະ. ໂອ້ ໂອ້ ມັນ ມັນເລີຍວ່ະ. ເຫັນແລ້ວ.